ສະບາຍດີຕອນເຊົ້າທ່ານຜູ້ຊົມ. ນີ້ຄືບັນຍາກາດຢູ່ທີ່ສະໜາມບິນສາກົນປາກເຊເນາະ, ກໍຄືຢູ່ນະຄອນປາກເຊ. ມື້ນີ້ເຮົາມີແຜນຈະເດີນທາງອອກຈາກນະຄອນປາກເຊໄປຫາດອນຄອນພີ່ນ້ອງ, ດອນຄອນ ເຂດສີ່ພັນດອນພຸ້ນແຫຼະເນາະ. ແຕ່ວ່າເຮົາມີສະມາຊິກຈະມາເພີ່ມພີ່ນ້ອງ. ຫຼັງຈາກເຮົາເດີນທາງຈາກຫຼວງພະບາງມາດ້ວຍລົດເປັນເວລາມື້ນີ້ກະ 10 ວັນ 11 ວັນແລ້ວ, ແຕ່ວ່າຕອນນີ້ມີສະມາຊິກຂອງເຮົາຈະມາເພີ່ມອີກສອງຄົນ, ເຮົາກໍເລີຍວ່າມາຮັບຢູ່ສະໜາມບິນເນາະ. ທີ່ວ່າເຮົາເດີນທາງມານຳລົດກໍມີສອງຄົນພີ່ນ້ອງ, ອຸ່ນໃຈ ແລ້ວກະ ວິນເນີ. ວິນເນີ. ເປັນມ່ວນບໍ່? ມ່ວນ. ມ່ວນ ຄັກສຸດເນາະ. ໂອເຄ. ຫຼາຍມື້ແລ້ວ ນັ່ງລົດເມື່ອຍ. ເມື່ອຍບໍ່ຂີ່ລົດ? ເມື່ອຍຈັດເລີຍ. ບໍ່ເມື່ອຍ. ຂີ່ລົດບໍ່ເມື່ອຍ? ບໍ່ເມື່ອຍ ມີແຕ່ນອນ. ໂອເຄ ເອົາ ລໍຖ້າສະມາຊິກອີກຕື່ມສອງຄົນ ແລ້ວເຮົາຈຶ່ງລຸຍຕໍ່ເນາະ ມື້ນີ້ເນາະ. ໂອເຄ ບາດນີ້ເຮົາມາຄົບທີມແລ້ວ ຖືວ່າມາບວກຕື່ມສອງ ເປັນສີ່ຄົນແລ້ວເນາະ ເດີນທາງມື້ນີ້. ມື້ນີ້ກໍເປັນມື້ທີ 10 ທີ 11 ແລ້ວພີ່ນ້ອງ. ກໍຄືມື້ນີ້ເຮົາຈະເດີນທາງໄປທີ່ດອນຄອນເນາະ ຢູ່ແຖວພຸ້ນລະ ສີ່ພັນດອນພຸ້ນລະພີ່ນ້ອງ. ໄປເບິ່ງບັນຍາກາດລະຫວ່າງທາງນຳກັນ. ເປັນຈັ່ງໃດ ເປັນຈັ່ງໃດ? ສະບາຍດີ. ສະບາຍດີ ເບາະທາງຫຼັງພຸ້ນນະ. ພ້ອມບໍ່? ພ້ອມບໍ່? ພ້ອມ ພ້ອມ. ໂອເຄ let's go. ພ້ອມ ຕະລຸຍເລີຍ. ລຸຍ. ກິນນ້ຳກ່ອນ. ຕອນນີ້ກໍຄືຍັງຢູ່ໃນນະຄອນປາກເຊພີ່ນ້ອງ, ກຳລັງມຸ່ງໜ້າໄປທີ່ດອນໂຂງເນາະ. ເຮົາກໍຈະໄປຕາມເສັ້ນທາງເລກທີ 13 ພີ່ນ້ອງ. ຮູ້ສຶກວ່າຕອນນີ້ຖະໜົນຫົນທາງເລີ່ມຄຶກຄື້ນເນາະ, ລົດຫຼາຍຂຶ້ນ. ແຕ່ວ່າທາງເຂດນີ້ກວ້າງພີ່ນ້ອງ, ທາງນີ້ເປັນທາງຫົກເລນເນາະ, ຟາກລະສາມເລນ. ຕອນນີ້ກໍເລີ່ມອອກຈາກໃຈກາງເມືອງແລ້ວພີ່ນ້ອງ, ເລີ່ມອອກຈາກເມືອງ ເມືອງປະທຸມພອນກໍໄປຊື່ໆ 31 ກິໂລແມັດ, ເມືອງໂຂງ 133 ກິໂລແມັດ, ດ່ານໜອງນົກຂຽນ 146 ກິໂລແມັດ. ດ່ານໜອງນົກຂຽນກໍຄືຈຸດສິ້ນສຸດຂອງທາງເລກທີ 13 ພີ່ນ້ອງ, ເສັ້ນທາງຫຼວງແຫ່ງຊາດ ເຊື່ອມຕັ້ງແຕ່ດ່ານຊາຍແດນລາວຈີນພຸ້ນແຫຼະເນາະ, ດ່ານບໍ່ເຕັນ ໄປຫາດ່ານໜອງນົກຂຽນ ກໍຖືວ່າ 1000 ປາຍກິໂລແມັດ ຈາກເໜືອເຖິງໃຕ້. ສະພາບອາກາດມື້ນີ້ກໍຖືວ່າຕັ້ງແຕ່ເຊົ້າເປັນສີຊຶມໆເສົ້າໆໜ້ອຍໜຶ່ງເນາະ, ມືດໆມົວໆໜ້ອຍໜຶ່ງ ເພາະວ່າມື້ຄືນນີ້ຝົນຕົກລົງມາ, ແຕ່ມື້ນີ້ກໍຫວັງວ່າຄົງຊິບໍ່ຕົກຕອນສວຍ ເພາະວ່າເຮົາມີກິດຈະກຳຕ້ອງທ່ຽວຕ້ອງຊົມໜ້ອຍໜຶ່ງເນາະ, ຝົນຕົກກໍອາດຈະບໍ່ສະດວກປານໃດ, ກໍຫວັງວ່າຄົງຈະບໍ່ຕົກເທື່ອມື້ນີ້. ແຕ່ແດດກໍພະຍາຍາມອອກມາລະພີ່ນ້ອງ. ກ່ອນຈະເດີນທາງໄປຕໍ່ ເຮົາຂໍແວະໃສ່ນ້ຳມັນໜ້ອຍໜຶ່ງພີ່ນ້ອງ, ຂໍເຕີມນ້ຳມັນໜ້ອຍໜຶ່ງກ່ອນ. ສ່ວນວ່າລາຄານ້ຳມັນແຕ່ລະບ່ອນແຕ່ລະທີ່ຫັ້ນກໍຈະແຕກຕ່າງກັນໄປເນາະ. ດຽວອຸ່ນໃຈຈະແວະໃສ່ຢູ່ນີ້, ຢູ່ນີ້ອາດຈະຖືກໜ້ອຍໜຶ່ງເບາະ ເພາະວ່າມໍ່ໃກ້ກັບຊາຍແດນໄທ. ສ່ວນໃຫຍ່ນ້ຳມັນກໍຈະນຳເຂົ້າມາຈາກຫວຽດຈາກໄທພີ່ນ້ອງ, ຜ່ານຫວຽດຜ່ານໄທມາ. ລາຄານ້ຳມັນຢູ່ທີ່ປາກເຊມື້ນີ້ກໍຄືລິດໜຶ່ງເປັນແອັດຊັງພີ່ນ້ອງ, ລິດໜຶ່ງ 31,090 ກີບນະ. ແຕ່ລະບ່ອນແຕ່ລະທີ່ກໍຈະແຕກຕ່າງກັນ. ຕາມທີ່ເຮົາໃຊ້ມາຢູ່ຫຼວງພະບາງນີ້ຖືວ່າແພງກວ່າແຕ່ລະບ່ອນພີ່ນ້ອງ. ຕອນນີ້ກໍເດີນທາງມາຮອດເຂດບ້ານຫຼັກ 24. ໂອ້ຍ ພີ່ນ້ອງ ທ້ອງຟ້າມືດຢ່າງແຮງເລີຍຕອນນີ້. ຝົນຊິລົງມາໄວໆນີ້ບໍ? ຖາມຫາຝົນຕັ້ງແຕ່ສາມສີ່ມື້ກ່ອນພີ່ນ້ອງ, ສົງໄສຊິມາມື້ນີ້ລະ. ມື້ເຮົາທ່ຽວທາງກໍບໍ່ມາເນາະ, ມື້ເຮົາຊິໄປທ່ຽວ ສະຖານທີ່ທ່ອງທ່ຽວລະຊິຝົນຮ່ຳບໍ່ໄດ້ເດີພີ່ນ້ອງ ແບບນີ້. ສະພາບຖະໜົນຫົນທາງເຂດນີ້ກໍຖືວ່າຍັງໂອເຄເນາະ ໄປມາໄດ້ສະດວກພີ່ນ້ອງ ບໍ່ມີຂຸມມີບໍ່, ແຕ່ວ່າລົດນີ້ກໍຫຼາຍຂຶ້ນໜ້ອຍໜຶ່ງ. ມາຮອດເຂດນີ້ກໍຄື ທ່ານສາມາດລ້ຽວເຂົ້າໄປທາງຂວາ ແລ້ວກໍຂ້າມແມ່ນ້ຳຂອງໄປທີ່ວັດພູ 10 ປາຍກິໂລແມັດອອກຈາກນີ້. ພໍດີຝົນມາພີ່ນ້ອງເອີຍ ຝົນຕົກແທ້ໆ. ມາຮອດເຂດບ້ານຫຼັກ 40 ຝົນກໍເຊົາແລ້ວພີ່ນ້ອງ ແດດເລີ່ມຊິອອກມາລະ. ມາເຂດນີ້ຖືວ່າເລີ່ມເຫັນພູໜ້ອຍໜຶ່ງພີ່ນ້ອງ. ປົກກະຕິຢູ່ພາກໃຕ້ພາກກາງນີ້ຈະບໍ່ມີພູມີຜາ ນອກຈາກຢູ່ເຂດແຂວງຄຳມ່ວນເນາະ ທີ່ເຮົາຜ່ານມາ ກາຍສະຫວັນນະເຂດມາແລ້ວກໍຖືວ່າບໍ່ເຫັນພູເຫັນຜາລະພີ່ນ້ອງ ເປັນທົ່ງພຽງເນາະ. ວິວຂ້າງທາງກໍອາດຈະບໍ່ໄດ້ວິວງາມປານໃດ ແຕ່ມາທາງໃຕ້ແບບນີ້ ເກືອບວ່າຕະຫຼອດທາງກໍຈະມີບ້ານມີເຮືອນປະຊາຊົນລຽບແຄມທາງ. ບັນຍາກາດຟີລການຂີ່ລົດນີ້ກໍຈະແຕກຕ່າງກັນລະຫວ່າງພາກເໜືອພາກໃຕ້. ຕອນນີ້ແດດອອກມາແຮງເຕີບ. ເຂດນີ້ກໍຍັງເປັນເມືອງປະທຸມພອນຢູ່ເນາະພີ່ນ້ອງ ເມືອງປະທຸມພອນ ແຂວງຈຳປາສັກ. ໄປຕໍ່ພີ່ນ້ອງ ເບິ່ງກັນຍາວໄປຮອດເປົ້າໝາຍຂອງເຮົາ. ເປົ້າໝາຍແລກກໍຄືຈະໄປດອນຄອນເນາະ, ຫຼັງຈາກນັ້ນກໍຈະໄປຄອນພະເພັງ ແລ້ວໜ້າຈະໄປນອນຢູ່ທີ່ດອນໂຂງເນາະ. ສຳລັບມື້ນີ້ກໍລອງໄປເບິ່ງນຳກັນພີ່ນ້ອງ. ແຂວງອັດຕະປື ສາມາດລ້ຽວຊ້າຍໄປ 105 ກິໂລແມັດ ກໍຖືວ່າໄປອັດຕະປືໄປທາງນີ້ກໍໄດ້ພີ່ນ້ອງ. ບ້ານແບ່ງຫຼັກ 48 ແຕ່ວ່າທາງນີ້ກໍໜ້າຈະເປັນທາງດິນແດງເນາະ. ທາງດິນແດງນີ້ຖ້າມີລົດບຸກໄປນີ້ໜ້າສົນໃຈຢູ່. ເບິ່ງວິຖີຊີວິດຕາມຂ້າງທາງໄປພີ່ນ້ອງ. ຕອນນີ້ເຖິງຝົນຈະເຊົາຕົກ ແຕ່ວ່າທ້ອງຟ້າອາກາດກໍຍັງມືດມົວ. ມາເຂດນີ້ສອງຂ້າງທາງກໍຄືມີຮ້ານຂາຍໝາກບົວເນາະ ຫຼາຍພີ່ນ້ອງ. ເຂດນີ້ຖືວ່າເປັນສັນຍະລັກ ເປັນເອກະລັກຂອງພາກໃຕ້ເລີຍແຫຼະ ໝາກບົວ. ຢູ່ພາກເໜືອເຮົາຖືວ່າຊອກກິນຍາກ ມາທາງໃຕ້ນີ້ຫຼາຍ. ລະດູການນີ້ງາມພີ່ນ້ອງ, ສອງຂ້າງທາງນີ້ຖືວ່າມີຕົ້ນຝາງແດງເນາະ, ດອກຝາງແດງກຳລັງບານ ສວຍງາມ. ມາເຂດນີ້ສອງຂ້າງທາງກໍຕ້ອງໄດ້ລະມັດລະວັງ ກໍຄືສັດສາວາສິ່ງພີ່ນ້ອງ. ແບບນີ້ເລີຍ ມີງົວ ມີຄວາຍ ໝູ ໝາ ເປັດ ໄກ່ ແບ້ ບາງເທື່ອກໍນອນຕາມທາງ ບາງເທື່ອກໍແລ່ນຕາມທາງ ແບບນີ້ເລີຍເນາະ. ທາງໃຕ້ນີ້ສັງເກດເຫັນວ່າມີຄົນລ້ຽງງົວນີ້ຫຼາຍພີ່ນ້ອງ, ລ້ຽງປ່ອຍແບບທຳມະຊາດ. ສະນັ້ນເວລາຂັບຂີ່ຕ້ອງໄດ້ລະມັດລະວັງ, ບາງເທື່ອນີ້ລົດບໍ່ຫຼາຍແຕ່ສັດຫຼາຍເນາະ. ມາເຂດນີ້ກໍຈະເຫັນລົດແບບນີ້ຫຼາຍພີ່ນ້ອງ, ໂດຍສະເພາະຊ່ວງນີ້ກໍເປັນຊ່ວງລົງໄຮ່ລົງນາ, ລົດໄຖນາເນາະ, ລົດໄຖນາເດີນຕາມ ສາມາດແກ່ເຄື່ອງຂອງເອົາໄຖນາໄດ້. ໂອ້ ໂຊເຟີນ້ອຍໆຜູ້ນີ້, ອັນນີ້ກໍແກ່ຟືນເນາະ, ດີມາຮອດຈຸດ ເມື່ອກີ້ນີ້ມີທາງເຂົ້າໄປເມືອງມຸນລະປະໂມກ ປະມານ 34 ກິໂລແມັດອອກຈາກປາກທາງໄປ. ຕອນນີ້ເຮົາກະຢູ່ໃນເຂດເມືອງໂຂງແລ້ວພີ່ນ້ອງ, ກະຖືວ່າຍັງບໍ່ໄກແລ້ວເນາະ ຊິຮອດເປົ້າໝາຍ. ແດດກະເລີ່ມອອກມາແຮງໆແລ້ວ. ສະພາບ ແລະ ພື້ນຜິວຖະໜົນຫົນທາງກະຖືວ່າດີ ບໍ່ມີຂຸມ, ແຕ່ວ່າທາງເສັ້ນນີ້ ເຂດນີ້ເປັນຄື້ນແດ່ເລັກນ້ອຍເຖິງປານກາງພີ່ນ້ອງ. ກະຂີ່ໄວຫຼາຍກະບໍ່ໄດ້ເນາະ, ຄື້ນ ບາງຄື້ນນີ້ກະຢາກສູງໜ້ອຍໜຶ່ງເນາະ. ຕອນນີ້ກະມາຮອດຈຸດທາງແຍກເຂົ້າໄປທາງດອນໂຂງຢູ່ທາງຂວາມືເນາະ. ດອນໂຂງກໍຄື 5 ກິໂລແມັດອອກຈາກນີ້, ດອນເດດ ດອນຄອນ 13 ກິໂລແມັດ, ນ້ຳຕົກຕາດຄອນພະເພັງຍັງ 20 ກິໂລແມັດພີ່ນ້ອງ. ເຮົາຈະໄປດອນເດດ ດອນຄອນກ່ອນເນາະ. ຕ້ອງໄປລົງ ຕ້ອງໄປຈອດລົດຢູ່ບ້ານນາກະສັງເນາະ, ທ່າເຮືອນາກະສັງ ນາກະສັງເນາະ, ແລ້ວກໍຂີ່ເຮືອເຂົ້າໄປດອນຄອນ. ຫຼັງຈາກຂີ່ລົດມາກະໄກພໍສົມຄວນແລ້ວພີ່ນ້ອງ, 100 ປາຍກິໂລແມັດລະ, 2 ຊົ່ວໂມງປາຍໜ້ອຍໜຶ່ງ. ຕອນນີ້ກະໃກ້ຊິຮອດດອນຄອນແລ້ວເນາະ, ໃກ້ຊິຮອດເຂດນາກະສັງລະ. ກະມາເຫັນບັນຍາກາດທົ່ງນາແບບນີ້ ປາດໂທ້ ສຸດຍອດເລີຍ. ທົ່ງນາກະກວ້າງຂວາງພໍສົມຄວນ. ກຳລັງມີນ້ຳເນາະ, ນາກຳລັງມີນ້ຳ ແຕ່ວ່າຍັງບໍ່ໄດ້ໄຖເທື່ອ. ແລ້ວກະມີຄວາຍພີ່ນ້ອງເອີຍ. ໂອ້ ບັນຍາກາດຖືວ່າສຸດໆເລີຍແບບນີ້, ບັນຍາກາດທົ່ງນາ ມີງົວມີຄວາຍ ປາດໂທ້ ສຸດຍອດເລີຍເນາະ. ວ້າວ ງາມຫຼາຍ ງາມຫຼາຍ. ໂອເຄພີ່ນ້ອງ ໄປຕໍ່ເນາະ, ໃຫ້ເບິ່ງບັນຍາກາດໜ້ອຍດຽວ ແວະເບິ່ງຊື່ໆເນາະ. ໄປຕໍ່ຈັກໜ້ອຍດຽວເຮົາກໍຊິຮອດລະ. ຮອດແລ້ວ ທ່າເຮືອນາກະສັງ ຢູ່ທາງໜ້ານີ້ເລີຍ, ແຍກເຂົ້າໄປທາງຂວາມື ກະ 300 ແມັດເນາະ ອອກຈາກນີ້ໄປ. ຈຸດເຮົາຈະໄປຂຶ້ນເຮືອພີ່ນ້ອງ, ຂີ່ເຮືອໄປດອນຄອນ. ນີ້ເລີຍ ເຂົ້າໄປນີ້ເລີຍ ນ້ຳຕົກຕາດຄອນພະເພັງ ໄປຊື່ໆກະ 8 ກິໂລແມັດເນາະ. ບ້ານສີວິໄລ. ທາງເຂົ້າໄປເພິ່ນກະປູເປັນທາງຄອນກຣີດ, ມີໄຟເຍືອງທາງ ເປັນໄຟໂຊລາເຊວ ເປັນຢ່າງດີພີ່ນ້ອງ. ຖືວ່າຮອດແລ້ວບ້ານນາກະສັງພີ່ນ້ອງ. ທາງຊ້າຍມືຂວາມືກໍເປັນທົ່ງນາກວ້າງຂວາງພໍສົມຄວນ. ສະຫຼຸບລວມແລ້ວ ການເດີນທາງອອກຈາກນະຄອນປາກເຊມາຮອດບ້ານນາກະສັງ ກໍຄືທ່າເຮືອທີ່ຈະຂ້າມໄປດອນຄອນ ດອນເດດ ກໍໃຊ້ເວລາໄປ 2 ຊົ່ວໂມງປາຍເນາະ, ເກືອບເຂົ້າ 3 ຊົ່ວໂມງ. ອັນນີ້ກໍແລ່ນແບບທຳມະດາທົ່ວໄປ ໃນໄລຍະທາງ 100 ປາຍກິໂລແມັດພີ່ນ້ອງ. ສະພາບຖະໜົນຫົນທາງກໍຄືເຫັນກັນເນາະ, ກໍຖືວ່າດີ, ຕ່າງແຕ່ວ່າມີຄື້ນເລັກນ້ອຍເຖິງປານກາງພີ່ນ້ອງ. ແລ້ວອອກປາກທາງເລກທີ 13 ເຂົ້າມາບ້ານນາກະສັງນີ້ ກໍຖືວ່າເປັນທາງປູຄອນກຣີດມາແບບນີ້ເລີຍ. ໂອເຄພີ່ນ້ອງ ກະຊິປະມານນີ້ເນາະພີ່ນ້ອງເນາະ, ການເດີນທາງອອກຈາກນະຄອນປາກເຊມາທີ່ບ້ານນາກະສັງ. ແຕ່ວ່າອຸ່ນໃຈຈະເຮັດຄລິບຕໍ່ໄປ ເພື່ອເຂົ້າໄປດອນຄອນເນາະພີ່ນ້ອງ, ເພາະວ່າຄັນຊິເຮັດຄລິບດຽວມັນຈະຍາວເກີນໄປ. ສະນັ້ນ ລໍຕິດຕາມເບິ່ງຄລິບຕໍ່ໄປເນາະ ວ່າເຮົາຈະເດີນທາງເຂົ້າໄປດອນຄອນຈັ່ງໃດ, ແລ້ວມີຫຍັງຢູ່ດອນຄອນເນາະ, ໄປເບິ່ງນຳກັນພີ່ນ້ອງ. ໂອເຄ ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້ພີ່ນ້ອງ. ສະບາຍດີ.